ສຸກສະບາຍດີ FC ທຸກຄົນທີ່ເຄົາລົບ ແລະ ຮັກແພງ. ມື້ນີ້ບ່າວນ້ອຍຈະຂໍນຳສະເໜີກ່ຽວກັບສະຖານທີ່ທ່ອງທ່ຽວທາງປະຫວັດສາດອັນສຳຄັນ ທີ່ມີປະຫວັດສາດອັນເກົ່າແກ່ຍາວນານ ຕິດພັນກັບເລື່ອງເລົ່າຄວາມເຊື່ອອັນลี้ລັບ ທີ່ໃຜບາງຄົນຍັງບໍ່ທັນຮູ້. ສະຖານທີ່ນີ້ກໍຄືພະທາດດຳ. ພະທາດດຳ ຫຼື ຊາວລາວເອີ້ນກັນວ່າທາດດຳ ແມ່ນພະທາດເກົ່າແກ່ທີ່ມີຄວາມສຳຄັນ ຕັ້ງຢູ່ໃຈກາງເມືອງວຽງຈັນ ປະເທດລາວ. ພະທາດດຳຕັ້ງຢູ່ວົງວຽນຕິດກັບສະຖານທູດອາເມລິກາໃນນະຄອນຫຼວງວຽງຈັນ. ຖືກສ້າງຂຶ້ນໃນສະຕະວັດທີ 16 ແຕ່ບໍ່ມີການບັນທຶກວັນທີສ້າງທີ່ແນ່ນອນ. ທາດດຳມີລັກສະນະເປັນພະທາດທີ່ສ້າງດ້ວຍດິນຈີ່ ແລະ ຫີນ, ມີຮູບຊົງກະບອກແປດຫຼ່ຽມ. ສີທີ່ເຫັນໃນປັດຈຸບັນແມ່ນສີດຳ ເນື່ອງຈາກການເປ່ເພ ແລະ ປູນທີ່ເຄີຍຫຸ້ມຫໍ່ມີຄາບຝຸ່ນພັນພືດ ແລະ ຕະໄຄນ້ຳປົກຄຸມຕາມການເວລາ. ຄວາມເຊື່ອ ແລະ ຕຳນານຂອງພະທາດດຳ. ພະທາດດຳມີຕຳນານທີ່ລຶກລັບ ແລະ ໜ້າສົນໃຈຫຼາຍຢ່າງ. ເລົ່າກັນວ່າພະທາດດຳເຄີຍຖືກຫຸ້ມຫໍ່ດ້ວຍຄຳ, ຄຳປິວ, ຄຳສຸກ ທີ່ບໍລິສຸດມາກ່ອນ, ແຕ່ຖືກປຸ້ນເອົາໄປໃນໄລຍະສົງຄາມຊຸມປີ 1820 ເຮັດໃຫ້ເຫຼືອແຕ່ພະທາດທີ່ເປັນສີດຳດັ່ງທີ່ເຫັນໃນປັດຈຸບັນ. ຊາວລາວຈຳນວນຫຼາຍຍັງມີຄວາມເຊື່ອວ່າພະທາດດຳເປັນທີ່ຢູ່ອາໄສຂອງພະຍານາກເຈັດສຽນເຈັດຫົວ, ສັດໃນນະວະນິຍາຍຂອງພຸດທະສາສະໜາ, ຊຶ່ງເຄີຍຂຶ້ນມາປົກປ້ອງປະຊາຊົນຊາວເມືອງວຽງຈັນຈາກການຮຸກຮານຂອງສັດຕູ. ຊາວລາວຍັງເຊື່ອຖືພະທາດດຳເປັນສິ່ງສັກສິດທີ່ປົກປ້ອງຮັກສາເມືອງ. ສະພາບໃນປັດຈຸບັນ, ພະທາດດຳຍັງຖືກຮັກສາສະພາບເດີມໄວ້ ໂດຍບໍ່ໄດ້ມີການສ້ອມແປງໃໝ່ໃຫ້ເຫຼືອງເຫຼື້ອມຄືກັບວັດວາອາຮາມແຫ່ງອື່ນໆ, ເປັນການອະນຸລັກສະພາບເກົ່າຄົງເດີມໄວ້, ຊຶ່ງເຮັດໃຫ້ມັນມີສະໜີ່ທີ່ເປັນເອກະລັກສະເພາະໂຕ ແລະ ເປັນສັນຍະລັກເຖິງປະຫວັດສາດອັນຍາວນານຂອງເມືອງວຽງຈັນ. ພະທາດດຳຖືເປັນສະຖານທີ່ສຳຄັນທາງປະຫວັດສາດ ແລະ ວັດທະນະທຳຂອງວຽງຈັນ. ປັດຈຸບັນທາດດຳຍັງຄົງເປັນສິ່ງສັກສິດ ແລະ ເປັນຈິດວິນຍານປົກປ້ອງຮັກສາເມືອງວຽງຈັນ, ຊຶ່ງໄດ້ດຶງດູດນັກທ່ອງທ່ຽວໃຫ້ມາຢ້ຽມຊົມເພື່ອເບິ່ງສະຖານທີ່ເກົ່າແກ່ທີ່ມີຄວາມໝາຍອັນເລິກເຊິ່ງ. ນັກທ່ອງທ່ຽວສົນໃຈພະທາດດຳຍ້ອນຫຼາຍສາເຫດ, ລວມໄປເຖິງຄວາມເຊື່ອ, ຕຳນານ, ປະຫວັດສາດ ແລະ ຄວາມເປັນມາ, ຄວາມແຕກຕ່າງທາງດ້ານສະຖາປັດຕະຍະກຳ. ພະທາດດຳມີລັກສະນະທີ່ໂດດເດັ່ນຍ້ອນມີຄວາມເກົ່າແກ່, ເປ່ເພ. ການທີ່ມັນເປ່ເພຕາມການເວລາ, ມີຕົ້ນໄມ້ປົກຄຸມເລັກນ້ອຍ, ເຮັດໃຫ້ນັກທ່ອງທ່ຽວເຫັນເຖິງຮ່ອງຮອຍປະຫວັດສາດທີ່ແທ້ຈິງ. ພະທາດດຳເປັນໜຶ່ງໃນສະຖານທີ່ທາງປະຫວັດສາດ ແລະ ວັດທະນະທຳ ຕັ້ງຢູ່ໃຈກາງວົງວຽນວຽງຈັນ. ການຕັ້ງຢູ່ໃກ້ວົງວຽນໄດ້ກາຍເປັນຈຸດທີ່ໜ້າສົນໃຈຂອງການຖ່າຍຮູບ ແລະ ຊົມວິວໃນຍາມແລງ. ໂດຍລວມແລ້ວ, ຄວາມลี้ລັບ, ຕຳນານພະຍານາກ ແລະ ປະຫວັດສາດການສູນເສຍຄຳຂອງພະທາດດຳໄດ້ປະສົມປະສານກັນກາຍເປັນສະໜີ່ດຶງດູດຄວາມສົນໃຈຂອງນັກທ່ອງທ່ຽວ. ພະທາດດຳເປັນສະຖານທີ່ສັກສິດທີ່ມີຄວາມສຳຄັນທາງດ້ານປະຫວັດສາດ ແລະ ຄວາມເຊື່ອຂອງຊາວລາວ. ຕາມຄວາມເຊື່ອ ແລະ ຕຳນານ, ເຫດຜົນຫຼັກທີ່ສ້າງພະທາດດຳຂຶ້ນມາຄືເຊື່ອມໂຍງກັບຕຳນານທ້ອງຖິ່ນ ທີ່ເຊື່ອວ່າພະທາດເປັນທີ່ຢູ່ຂອງອົງພະຍານາກຜູ້ຍິ່ງໃຫຍ່ທີ່ຄອຍປົກປັກຮັກສານະຄອນຫຼວງວຽງຈັນ. ໃນສະໄໝກ່ອນເຊື່ອກັນວ່າພະທາດດຳແມ່ນຈຸດທີ່ພະຍານາກຂຶ້ນມາຈາກນ້ຳເພື່ອປ້ອງກັນໄພອັນຕະລາຍ. ພະທາດດຳນີ້ຖືກສ້າງຂຶ້ນເພື່ອເປັນສິ່ງສັກສິດທີ່ຄອຍປົກປ້ອງບ້ານເມືອງ ແລະ ປັດເປົ່າໄພອັນຕະລາຍຕ່າງໆ. ຄວາມເຊື່ອທາງດ້ານສາສະໜາ, ພະທາດດຳອາດຖືກສ້າງຂຶ້ນເພື່ອບັນຈຸສິ່ງສັກສິດ ຫຼື ເປັນເຄື່ອງໝາຍຂອງພຸດທະສາສະໜາໃນເຂດເມືອງເກົ່າ ເພື່ອເປັນທີ່ກາບໄຫວ້ ແລະ ເຄົາລົບບູຊາ. ພະທາດດຳຢູ່ນະຄອນຫຼວງວຽງຈັນມີຄວາມໂດດເດັ່ນ ແລະ ມີຄວາມໝາຍທີ່ສ່ອງແສງເຖິງຫຼາຍສິ່ງຫຼາຍຢ່າງ. ຄວາມໂດດເດັ່ນໃນການອອກແບບຮູບລັກສະນະ, ພະທາດດຳມາຈາກຮູບລັກສະນະທີ່ບໍ່ມີການສ້ອມແປງໃໝ່, ເຮັດໃຫ້ເຫັນສີດຳຂອງອິດເກົ່າແກ່ທີ່ຖືກປົກຄຸມດ້ວຍພັນພືດ ແລະ ດິນຟ້າອາກາດ. ລັກສະນະຂອງພະທາດດຳແມ່ນເປັນຮູບຊົງລະຄັງຂວ້ຳແປດຫຼ່ຽມ, ສ່ວນຮູບຊົງດ້ານເທິງຂອງພະທາດດຳເປັນຮູບຊົງດອກບົວຈູມທີ່ຍັງບໍ່ທັນເບັ່ງບານ, ຊຶ່ງເປັນຮູບແບບທົ່ວໄປຂອງສິລະປະລາວບູຮານ, ມີຄວາມງາມ, ລຽບງ່າຍ ແລະ ເກົ່າແກ່. ພະທາດດຳຕັ້ງຢູ່ໃຈກາງວົງວຽນທີ່ງຽບສະຫງົບ, ຊຶ່ງເຮັດໃຫ້ມັນໂດດເດັ່ນໃນພື້ນທີ່ໃຈກາງເມືອງ. ໃນດ້ານຄວາມໝາຍ, ສ່ອງແສງເຖິງການປົກປ້ອງເມືອງ. ຕາມຕຳນານທ້ອງຖິ່ນ, ພະທາດດຳເປັນທີ່ຢູ່ອາໄສຂອງພະຍານາກເຈັດຫົວ ຫຼື ນາກເຈັດສຽນ, ຊຶ່ງເຊື່ອກັນວ່າປຸກຕື່ນຂຶ້ນມາເພື່ອປົກປ້ອງປະຊາຊົນເມືອງວຽງຈັນ. ການສູນເສຍ ແລະ ຄວາມເປັນມາທາງປະຫວັດສາດທີ່ສ່ອງແສງເຖິງການເຈັບປວດຈາກການສູນເສຍ, ການເພພັງໃນອະດີດ, ເປັນເຄື່ອງເຕືອນເຫດການທາງປະຫວັດສາດທີ່ສຳຄັນຂອງເມືອງວຽງຈັນ. ເຖິງວ່າເບິ່ງຄືຖືກປະຖິ້ມ ແລະ ບໍ່ມີການປະດັບປະດາ, ຄົນລາວຍັງຖືພະທາດດຳເປັນວິນຍານຜູ້ພິທັກຂອງເມືອງວຽງຈັນ. ພະທາດດຳຈຶ່ງເປັນສະຖານທີ່ປະສົມປະສານຄວາມງາມແບບເກົ່າແກ່, ຄວາມລຽບງ່າຍ, ຄວາມເຊື່ອ ແລະ ຄວາມສຳຄັນທາງດ້ານປະຫວັດສາດຂອງຊາດລາວ.